ຕອນເຊົ້າຂອງວັນທີ 2 ມິຖຸນາ 2026 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງເມືອງວຽງທອງ ໄດ້ຈັດພິທີປະກາດການຈັດຕັ້ງພະນັກງານຄຸ້ມຄອງນ້ຳພາກຂັ້ນເມືອງ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ອະລຸນສັກ ປະທຳມະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງວຽງທອງ, ມີຄະນະພັກ, ຄະນະນຳ, ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງວຽງທອງ ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາໜ່ວຍພັກຫ້ອງການຍຸຕິທຳ, ເລຂາໜ່ວຍພັກຫ້ອງການຊາວໜຸ່ມເມືອງ ແລະ ຂໍ້ຕົກລົງຂອງຄະນະກຳມະການປົກຄອງເມືອງ ວ່າດ້ວຍການຍົກຍ້າຍພະນັກງານລັດຖະກອນພາຍໃນເມືອງ. ຄະນະປະຈຳພັກເມືອງ ແລະ ຄະນະກຳມະການປົກຄອງເມືອງວຽງທອງ ເຫັນດີຕົກລົງແຕ່ງຕັ້ງສະຫາຍ ຄຳກູລໍ່ ຈົງຈາ ຢາ ກໍຊົວລື ກຳມະການພັກເມືອງ ເປັນເລຂາໜ່ວຍພັກ, ເປັນເລຂາຄະນະບໍລິຫານງານຊາວໜຸ່ມເມືອງ, ສະຫາຍ ບຸນມະນີ ສົມພະຈັນ ເປັນເລຂາໜ່ວຍພັກ, ເປັນຫົວໜ້າຫ້ອງການຍຸຕິທຳເມືອງ ແລະ ຍົກຍ້າຍທ່ານ ເຄນລີ ແສງມະນີ ຫົວໜ້າໜ່ວຍງານບໍລິຫານຈັດຕັ້ງກວດກາ ຫ້ອງການຊາວໜຸ່ມເມືອງ ໄປປະຈຳການຮັບໜ້າທີ່ໃໝ່ ຢູ່ຫ້ອງການສະພາປະຊາຊົນປະຈຳເມືອງວຽງທອງ. ທ່ານນາງ ວົງຈັນ ບຸນໝັ້ນ ພາໄຊ ຮອງໜ່ວຍງານປົກຄອງຫ້ອງການຈັດຕັ້ງເມືອງ ໄປປະຈຳການຮັບໜ້າທີ່ໃໝ່ ຢູ່ຫ້ອງການສະພາປະຊາຊົນປະຈຳເມືອງ. ພິທີໄດ້ມີການເຊັນມອບຮັບຫົວໜ້າຫ້ອງການຍຸຕິທຳ ແລະ ຫົວໜ້າຫ້ອງການຊາວໜຸ່ມເມືອງ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຕື່ມອີກ. ຕອນທ້າຍ ສະຫາຍ ອະລຸນສັກ ປະທຳມະວົງ ເລຂາພັກເມືອງ ໄດ້ໃຫ້ກຽດໂອ້ລົມຕໍ່ພິທີ. ກ່ອນອື່ນ ສະຫາຍໄດ້ຍ້ອງຍໍຊົມເຊີຍຜົນງານທີ່ຫ້ອງການຍາດມາໄດ້ໃນໄລຍະຜ່ານມາ, ຍົກໃຫ້ເຫັນຄວາມສຳຄັນອັນຈຳເປັນ, ພາວະວິໄສ, ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ສືບຕໍ່ຍົກສູງຄວາມຮັບຜິດຊອບການເມືອງຂອງຕົນ ໃນການຈັດຕັ້ງປະຕິບັດໜ້າທີ່ວຽກງານໃຫ້ສູງ, ເປັນແບບຢ່າງທີ່ດີໃນການເຄື່ອນໄຫວເຮັດໜ້າທີ່ວຽກງານ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ, ເປັນແບບຢ່າງປະຕິບັດໜ້າທີ່ວຽກງານຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ມີຄວາມເປັນເອກະພາບກັນໃນທຸກຂົງເຂດວຽກງານ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ.